ນີ້ຄືພິທີດຳລົງຊີວິດເນາະ. ສະໄໝກ່ອນມັນຈະຕຳເຂົ້າພີ່ນ້ອງ ບໍ່ມີຫຍັງເນາະ ຕົ້ນເຂົ້າຈະຕຳ ພາກັນຕຳເຂົ້າ. ສ່ວນລູກກໍຈະຫຼິ້ນຢູ່ແຖວນີ້ ນີ້ເຂົາຈະຂຶ້ນມາ. ສ່ວນຮູບປັ້ນຕົວນີ້ ເອີ້ນວ່າວິຖີຊີວິດແຕ່ກ່ອນ ມັນມີສະຄອງ ນ້ຳຈະເຕັມສະໄໝ ແຕ່ຄາວລະດູຝົນເນາະ ຈະມີນ້ຳ. ນີ້ຄືຜູ້ຍິງທີ່ອາບນ້ຳ. ນີ້ເພິ່ນກຳລັງສ້າງສາລາໃໝ່. ຢູ່ນີ້ຈະມີຫໍພິພິທະພັນຕ່າງໆເນາະ. ນີ້ອາດຈະເປັນບ່ອນນັ່ງຂອງຄົນສະໄໝແຕ່ເກົ່າ. ອັນນີ້ກໍຄືການດັງໄຟພີ່ນ້ອງ. ສະໄໝເກົ່າບໍ່ມີຟືນໄຟ ຈະບໍ່ມີຟືນມີໄຟ ບໍ່ມີກໍໄຟຄືເຮົາຄູ່ມື້ນີ້. ແມ່ນເພິ່ນຈະເອົາໄມ້ມາສີໃຫ້ເກີດໄຟ. ຈະບໍ່ໄດ້ມີຈັກສະຕິນເດ້ພີ່ນ້ອງ. ການຖາກໄມ້ກໍຈະທຳເປັນໄມ້ສາມຂາ ເໝືອນຫຼັກເຂົ້າມັ້ງເນາະ ສະໄໝກ່ອນເອີ້ນຫຼັກເຂົ້າມັ້ງ. ການຖາກໄມ້ຂອງຄົນໂບຮານຈະມີຫຼີມ ນີ້ຄືຫຼີມ. ໂດຍ ຫີນເບິດ ຈຳລອງມາ. ຮູບປັ້ນນີ້ຜູ້ຂ້າກໍບໍ່ສາມາດບັນຍາຍໄດ້ໂຕນີ້ເນາະ. ນີ້ກໍຄືການຕ່ອຍໄຟ ຕ່ອຍກັບໄຟໂດຍເອົາຫີນມາຂີດໃສ່ກັນພີ່ນ້ອງ. ສຳລັບພີ່ນ້ອງຜູ້ໃດທີ່ຈະມາໃນງານບຸນນີ້ ກະສາມາດມາອຸປະໂມທະນາເນາະ ອຸປະໂມທະນາ. ນີ້ຄືດ້ານໃນຂອງກະບອງ ຈະປະກອບດ້ວຍໄມ້ໄຟຕ່າງໆ ພີ່ນ້ອງ. ນີ້ ຖ້າມາກະມາອຸປະໂມທະນາຢູ່ໝ່ອງນີ້ພີ່ນ້ອງ ເພື່ອເຮົາສົມທົບທຶນໃນການກໍ່ສ້າງ. ພິທີນີ້ຈັດຂຶ້ນຢ່າງເປັນທາງການທຸກໆປີຂອງເດືອນ 2 ເນາະ ເດືອນ 1 ເນາະ ບໍ່ແມ່ນ ຂໍໂທດ ເດືອນ 1. ນີ້ ຖ້າຈະມີບ່ອນທ່ອງທ່ຽວ ແຕ່ກ່ອນຈະ ນີ້ເປັນຄືພາບຈຳລອງຫຼາຍສິ່ງຫຼາຍຢ່າງ. ນີ້ຄືກຽນທີ່ເພິ່ນໃຊ້ແຫ່ເດີພີ່ນ້ອງ. ເມື່ອຮອດມື້ງານຊິມາຖ່າຍອີກລອບໜຶ່ງ. ຮອດມື້ງານຈະມາລອບໜຶ່ງພີ່ນ້ອງ. ນີ້ເຫັນບໍ່ ເພິ່ນຈຳລອງຄົນຂອງຊົນເຜົ່ານີ້ ແຕ່ເກົ່າແມ່ນການດຳລົງຊີວິດແບບນີ້ພີ່ນ້ອງ. ອັນນີ້ແມ່ນບັນດາແຂກທີ່ມາທ່ຽວງານເດີພີ່ນ້ອງເດີ. ນີ້ບັນດາແຂກທີ່ມາທ່ຽວງານພີ່ນ້ອງ ບັນດາແຂກທີ່ມາທ່ຽວງານເດີ. ນີ້ພີ່ນ້ອງເບິ່ງນີ້ ພິທີຈັດຂຶ້ນໂດຍທຸກໆປີຂອງເດືອນ 1 ພີ່ນ້ອງ ເດືອນ 1 ຕໍ່ເດືອນ 2 ເນາະ ທີ່ກະບອງໃຫຍ່. ນີ້ຄືຊຸ້ມພີ່ນ້ອງ ຊຸ້ມທີ່ເຮົາໃຊ້ແຕ່ຄາວສະໄໝແຕ່ກີ້ເນາະ ຄົນເຮົາເຂົາຈະຢູ່ແບບວ່າ ແຕ່ກ່ອນເນາະ ເປັນການນອນຂອງຊົນເຜົ່າແຕ່ເກົ່າ ຈະມີວິທີການນອນຢູ່ດ້ານໃນ ຈະມີໝ່ອງນອນໄດ້ພີ່ນ້ອງ. ຕຸ້ມລານເນາະ ເຂົາເອີ້ນວ່າຕຸ້ມລານເນາະ. ຈຳລອງຂຶ້ນມາ ສະຖານທີ່ແມ່ນທ່ອງທ່ຽວແມ່ນກວ້າງຂວາງທີ່ສຸດພີ່ນ້ອງ. ເວລາເດີນນັ້ນຈະມີການຟ້ອນຢູ່ແຖວນີ້ແຫຼະພີ່ນ້ອງ ຟ້ອນແຫ່ຕາມນີ້ແຫຼະ ຕາມຕູບ. ບັນດາແຂກກໍຈະມານັ່ງຢູ່ໃນຕູບທີ່ເພິ່ນກຳລັງເຮັດຢູ່ນີ້ ກຳລັງຈັດສະຖານທີ່ພີ່ນ້ອງ. ນີ້ຄືໝາຫຍັງນີ້ຕຸ້ຍ? ໝາຈອກເຈັດຫາງເນາະພີ່ນ້ອງ. ນີ້ທາງດ້ານໝາເຈັດຫາງ ເຈັດຫາງແປດຫາງບໍ່ນີ້? ຮະ ເກົ້າຫວາ? ນີ້ແຫຼະ ຜູ້ຂ້າກໍຟັງຜິດ ເກົ້າຫາງເນາະ. ນີ້ຄືໝາຈອກເກົ້າຫາງພີ່ນ້ອງ. ນີ້ຄືກະບອງໃຫຍ່ທີ່ໃຕ້ຂອງທຸກໆປີພີ່ນ້ອງ. ຮອດເມື່ອງານເທດສະການຂຶ້ນແລ້ວ ເພິ່ນຈະມີການໄຕ້ໄຟຢູ່ປາຍນັ້ນ. ນີ້ຄືການຈຳລອງ. ນີ້ຕໍ່ໜ້າໄປເພິ່ນກຳລັງສ້າງຫໍຜະລິດຕະພັນເພື່ອວາງສະແດງຊົນເຜົ່າຕ່າງໆນະ ເພິ່ນຈະເປັນຮູບປັ້ນຂຶ້ນມາຈຳລອງຢູ່ໃນໝ່ອງນີ້ພີ່ນ້ອງ. ດຽວນີ້ປັດຈຸບັນນີ້ເພິ່ນຫາເງິນສົມທົບທຶນກໍ່ສ້າງສາລາລົງ ສາລານີ້ແຫຼະ ຫໍຜະລິດຕະພັນເນາະ ຫຼືວ່າສາລານີ້ ຈະໄປເຮັດເປັນຕາມຮູບພາບນີ້ ຈະເຮັດເປັນແບບນີ້ເນາະ. ຈຸດທີ່ເຮົາເຫັນຢູ່ນີ້ ຢູ່ເບື້ອງຊ້າຍມືເນາະ ຫຼືເບື້ອງຂວາມືເຮົານີ້ ກໍຄືທາງຂຶ້ນທາງນີ້ ແລະ ຊັ້ນສອງຂອງຕົວນີ້ກໍຄືບ່ອນທີ່ຜູ້ຂ້າຈະຍ່າງໄປເບິ່ງ. ເຂົ້າໄປພີ່ນ້ອງ. ໂອ້ ທາງຂຶ້ນກະບອງຢູ່ຫັ້ນ. ໂອ້ ຊົມວິວ ຊົມວິວ ນີ້ກໍຈະເປັນ ຫຼືວ່າຫໍຜະລິດຕະພັນທີ່ເຮົາເຫັນຈາກພາບຈຳລອງທີ່ເພິ່ນເຮັດຝັງ. ເດີມທີຈະມີທາງ ເຫັນນີ້ເປັນທາງເຊື່ອມຕໍ່ລະຫວ່າງຫ້ອງຈຸດຕັ້ງປະກອບພິທີກັບ ມັນເປັນເຂດອີ່ຫຍັງ ຂ້າກໍບໍ່ຮູ້. ໂອ້ ເສຍດາຍເນາະ ຂຶ້ນບໍ່ໄດ້. ສ່ວນຕົວນັ້ນນີ້ກໍຊິບໍ່ຮູ້ວ່າແມ່ນຫຍັງເດ້ ຜູ້ຂ້າຊິໄປເບິ່ງໃຫ້ວ່າອີ່ຫຍັງ ທີ່ເຮົາເຫັນຢູ່ຈຸດນີ້ເນາະພີ່ນ້ອງ. ນີ້ໆ ຕົວດຳ ຕົວຢູ່ກອງໆນີ້ ບໍ່ຮູ້ວ່າຕົວຫຍັງ. ດຽວຜູ້ຂ້າຈະພາໄປເບິ່ງຕໍ່ໄປພີ່ນ້ອງ ຈະພາເບິ່ງຕົວທີ່ເຫັນຕົວກີ້ນີ້ວ່າເປັນສັດປະເພດໃດ. ຕໍ່ໜ້າໄປນີ້ຈະເປັນບ່ອນທ່ອງທ່ຽວທີ່ໃຫຍ່ທີ່ສຸດຂອງເມືອງອາດສະພອນເນາະ. ທຸກຄົນຈະພາກັນມາເບິ່ງຢູ່ນີ້. ຜູ້ຂ້າກໍມາຢູ່ນີ້ຫຼາຍປີ ແຕ່ບໍ່ເຄີຍມາຈັກເທື່ອ. ມື້ນີ້ເປັນບຸນວາສະໜາທີ່ໄດ້ມາເຫັນເນາະ. ວ່າໂຕຫຍັງພີ່ນ້ອງ? ຄວາຍບໍ ຫຼືວ່າຈັ່ງໃດ? ຖ້າຮູ້ຄຳຕອບແລ້ວ ຈະຂຽນຕົວໜັງສືໃຫ້ພີ່ນ້ອງຕິດຕາມຕອນຕໍ່ໄປ. ນີ້ເປັນສະພານເຊື່ອມຕໍ່ ຈັກເຂົາ ໂອ້ ແຕ່ກ່ອນຊົນເຜົ່ານີ້ຈະຢູ່ແຖວນີ້ບໍ່ ຫຼືຈັ່ງໃດ ພວກຂ້າກໍບໍ່ເຂົ້າໃຈເນາະ. ແຕ່ເບື້ອງນີ້ຈະເປັນເບື້ອງທົ່ງນາ. ນີ້ຄືສະພານທີ່ເຮົາເຫັນເມື່ອກີ້ນີ້ ທີ່ພວກຂ້າເວົ້າຢູ່ດ້ານເທິງຫັ້ນ ຖ່າຍທຳລົງມາ. ນີ້ຄືຫໍຜະລິດຕະພັນທີ່ເປັນຕາໂຊ. ດຽວຫໍຜະລິດຕະພັນນີ້ສຳເລັດແລ້ວ ຈະມີການອັບເດດຕໍ່ພີ່ນ້ອງ. ນີ້ກໍຂົວໃຫຍ່ເຈົ້ານີ້ ສາມາດ ແຂງແຮງເດ້ພີ່ນ້ອງ ແຂງແຮງ ສາມາດນຳລົດ 10 ລໍ້ອາດຈະໄຕ່ໄດ້. ທີ່ສຸດເນາະ. ມີການນອນຍາມຂ້າງໃນເດ້ພີ່ນ້ອງ ຄ່ຳມາມີການນອນຍາມຂ້າງໃນ ເພື່ອຮັກສາຄວາມສະຫງົບ ຄວາມປອດໄພ. ນີ້ພິທີນີ້ ເປັນເດີ່ນ ບໍລິເວນເດີ່ນວັດເນາະ. ໂອ້ ເປັນເຂດປ່າສະຫງວນ. ມາອີກແລ້ວ ມາຈອດເກົ້າຫາງ ຈະມີຄົນຮັກແຕ່ບໍ່. ນີ້ຄືຄົນຈຳລອງການອ່ານໜັງສືຜູກ ຫຼື ໃບລານ ເພິ່ນວ່າເນາະພີ່ນ້ອງ. ຈະມີການສະຫຼັກອັກຂະລະພະຍັນຊະນະ ຕົວທຳ ຕົວທຳ. ນີ້ຄືຫໍພີ່ນ້ອງ ຫໍລ້ຽງ. ຕົວນີ້ແມ່ນບໍລິເວນເຮືອນວັດເນາະ. ການປະກອບພິທີຂອງຊົນເຜົ່ານີ້ຈະປະກອບພິທີດ້ານຫຼັງຂອງວັດ ດ້ານຫຼັງວັດ ແຕ່ເປັນເຂດສຳປະທານຂອງວັດ. ເດີ່ນວັດແມ່ນຢູ່ຕົວນີ້ ທາງໜ້ານີ້ເດີ່ນວັດ ວັດກໍໃຫຍ່ເຕີບ. ຮອດມື້ມາເບິ່ງກັນພີ່ນ້ອງ. ເປັນທີ່ທ່ອງທ່ຽວສວຍງາມ. ດ້ານເທິງຈະເປັນກອບດ້ວຍຫົວຄວາຍ ແລ້ວຈະມີການພົ່ນນ້ຳ ເຮັດເປັນຈຳລອງນ້ຳຕົກບາດ. ພະມະຫາທອງດຳ. ໄປເບິ່ງເນາະ ອັນນີ້ແມ່ນໂຮງກະບອງ. ຄົນຄູ່ມື້ນີ້ຈະບໍ່ຮູ້ຈັກໂຮງກະບອງແລ້ວພີ່ນ້ອງ. ໂຮງກະບອງເນາະ ຈະເອົາກະບອງມາສຽບໃສ່ບໍລິເວນນີ້ ໄດ້ແລ້ວ ມື້ນັ້ນຂີ້ກະບອງຈະຕົກລົງໝ່ອງນີ້ ຕົກລົງຖານນີ້ ຮອງຮັບຢູ່ນີ້. ນີ້ຄືອຸປະກອນທີ່ປະກອບເຮັດກະບອງພີ່ນ້ອງ ຈະມີຂີ້ໄມ້ ແລ້ວກະມັນຍາງ ປະມານນັ້ນ ເຂົາເອີ້ນວ່ານ້ຳມັນຍາງ ປະກອບກັບຂີ້ໄມ້ພີ່ນ້ອງ ແລ້ວມາຍັດຕຳໃສ່ໃບຕອງ ແລ້ວມາຫໍ່ ມາສຽບໃສ່ນີ້. ນີ້ຄືຫີນພີ່ນ້ອງ ເຂົາເອີ້ນວ່າຫີນກາຍເປັນໄມ້ ບໍ່ແມ່ນ ຂໍໂທດ ອັນນີ້ໄມ້ ໄມ້ກາຍເປັນຫີນພີ່ນ້ອງ ໄມ້ກາຍເປັນຫີນ ໄມ້ກາຍເປັນຫີນພີ່ນ້ອງ ໄມ້ກາຍເປັນຫີນ. ແມ່ວ່ານີ້ກໍ 50,000 ກີບ ນາງໂຄຕະມີ. ນີ້ກໍແມ່ນພີ່ນ້ອງ ໄມ້ກາຍເປັນຫີນ. 20,000 ກີບ ແມ່ທອນທິບ 10,000 ກີບ ແມ່ທອນ ນີ້ພີ່ນ້ອງ 10,000 ກີບ ແມ່ເບຍ ສະຖານທີ່ 50,000 ກີບ ແມ່ ດຽວນີ້ເພິ່ນກຳລັງຈຳລອງຮູບປັ້ນເນາະ ບໍ່ຮູ້ວ່າຈະເປັນຮູບຫຍັງ. ສ່ວນຕົວນີ້ແມ່ນແມ່ນ້ຳຕອນຕາດທີ່ອອກ ນີ້ ອອກມາຈາກ 100,000 ກີບເນາະ. ສາທຸເດີ ອາຍຸ ວັນນະ ສຸຂະ ເປັນແຫຼ່ງທ່ອງທ່ຽວ ນັ້ນກໍຂໍຍືນຍາວໝັ້ນພັນປີຂ້າມລ່ວງ ສັບພະເຄາະ ສັບພະໂສກ ສັບພະໂລກ ສັບພະໄພ ສັບພະກຽດ ສັບພະໄພທັງຫຼາຍທັງປວງ ເປັນຕົ້ນວ່າເປັນມະລອງຈອງແຈ້ງແຮງນ້ອຍຄ່ອຍຫາຍ ອຸບາດແລະໄພພະຍາດຮ້າຍໄກຫ່າງແສນວາ ທີຄາຍຸໂກໂຫຕຸສັບພະທາ ບຸນມາເປັນກຳແພງ ແຂນຄືເພັດ ລ້ວນລະວັງເປັນສັດຕັ້ງ ວັນນັ້ນນັ້ນໃຫ້ຜິວພັນຜຸດຜ່ອງ ຢ່າໄດ້ໝອງມົນເສົ້າ ໃຫ້ຂາວກ້ຽງເຫຼື້ອມໃສ ໄພຫຼືພາຢູ່ນຳໜ້ານຳຕາ ທັງຂາບົງແລະແກ້ງກິ້ວ ໃຫ້ກົມນິ້ວສອດສ່ອງ ສະເໝືອນກ້ວຍທ່ອນກາງ ສຸຂະນັ້ນ ໃຫ້ກະສຸກເລີດລ້ຳ ຢ່າຕ້ອຍຕ່ຳຕົກທຸກ ໃຫ້ກະສຸກທັງກາຍ ສະບາຍທັງໃຈ ໃຫ້ຜ່ອງໃສທັງເນື້ອ ໃຫ້ສຸກເຫຼືອຫຼາຍລົ້ນ ເມືອງຄົນຢ່າມີຂໍ້ ສຸກໃຫ້ມີມາກ ຊັບໃຫ້ມີເກີດ ເງິນໃຫ້ມີພໍ ຄຳໃຫ້ອອກແມ່ນ້ຳແຂນເຈົ້າຜູ້ດຽວ ໝາຍເຖິງຫຍັງເນາະ ຈະເຮັດເປັນຜູ້ຍິງ ເປົ່າ ເປົ່າຫຍັງຈັກຢ່າງ ຂໍໃຫ້ພອນສີ່ຂໍ້ ນຳຄ້ຳຊ່ວຍຊູພວກຂ້າຖອນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ ໝັ້ນຍືນ ໝັ້ນຍືນມາທຸກຄົນເດີ. ນີ້ກໍຂໍຂອບອົກຂອບໃຈພໍ່ແມ່ພີ່ນ້ອງເນາະ ຈາກພາກທຸກຈານ ຈາກພາກດອກແກ້ວ ຈາກພັດທະຍາ ບໍ່ໄດ້ມີຖົງໄຟຄືແຕ່ເກົ່າເດ້ ເພິ່ນຈະປະກອບດ້ວຍໃບຕອງເນາະພີ່ນ້ອງ ເອົາໃບຕອງມາຫໍ່ ຂໍໃຫ້ເມືອເຖິງເຮືອນເຖິງຊານເນາະ. ໂອ້ ເພິ່ນ ມາແກ້ວມາດອງໄດ້ນີ້ ມັດອີ່ຫຍັງ ອັນນີ້ຜູ້ຂ້າ ມາດອງຍັງບໍ່ແລ້ວ ຍັງມາເອົາບຸນຕື່ມອີກເນາະ. ທັງໄດ້ທັງບຸນ ໄດ້ທັງອັນໃຊ້ທັງເຂີຍບໍ ເພິ່ນມາເອົາໃຊ້ບ້ານເຮົາບໍ ຫຼືວ່າເຂີຍເນາະ ຮູບປັ້ນທັງໝົດພີ່ນ້ອງ ກໍຂອບຄຸນຫຼາຍໆເດີພີ່ນ້ອງເດີ. ອັນນີ້ເປັນການເຫຍົາ ການເຫຍົາເນາະພີ່ນ້ອງ. ຜູ້ທີ່ນອນຢູ່ນີ້ກໍໜ້າຈະເປັນຄົນໄຂ້ ຫຼືວ່າຄົນໂຊສະໄໝນັ້ນ ຈະເຊີນກັນມາແຫຼະ ມີການປະກອບພິທີເນາະ ມີຜູ້ເປົ່າແຄນ ແລ້ວກະຜູ້ໃນທາງການທີ່ແມ່ນ